ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ເຂດເມືອງສຸຂຸມາ ລົງສືບຕໍ່ເຄື່ອນໄຫວໂຄສະນາຫາສຽງຢູ່ບ້ານແສນເມືອງ. ໃນວັນທີ 15 ກຸມພາ 2026 ນີ້, ຄະນະຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະກັບພໍ່ແມ່ປະຊາຊົນຢູ່ບ້ານແສນເມືອງ ກຸ່ມ 3 ແຂວງຈຳປາສັກ ນຳໂດຍທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກ, ເລຂາຄະນະບໍລິຫານງານພັກເມືອງ, ທັງເປັນຫົວໜ້າຄະນະຜູ້ຮັບສະໝັກເລືອກຕັ້ງປະຈຳເຂດເມືອງສຸຂຸມາໝາຍເລກ 1 ພ້ອມດ້ວຍຄະນະຜູ້ສະໝັກທັງເຈັດທ່ານ, ຍິງໜຶ່ງທ່ານ, ມີອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານແສນເມືອງ ເຂົ້າຮ່ວມຈຳນວນ 180 ຄົນ, ຍິງ 80 ຄົນ. ໃນພິທີ, ບັນດາຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຟັງການຜ່ານປະຫວັດຫຍໍ້ຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ. ຈາກນັ້ນ, ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງທັງເຈັດທ່ານ ໄດ້ຂຶ້ນກ່າວສະເໜີຕົວ ແລະ ທັງສະແດງທັດສະນະວິໄສທັດຕໍ່ກັບພໍ່ແມ່ປະຊາຊົນ ເພື່ອໃຫ້ເຫັນເຖິງຄວາມມຸ່ງໝັ້ນໃນການປະຕິບັດໜ້າທີ່ເປັນຕົວແທນຂອງປະຊາຊົນໃນອະນາຄົດ. ໂອກາດນີ້, ພໍ່ແມ່ປະຊາຊົນຜູ້ມີສິດປ່ອນບັດກໍໄດ້ມີຄຳເຫັນແລກປ່ຽນ ແລະ ສະເໜີຂໍ້ຂ້ອງໃຈຕ່າງໆ ຕໍ່ຜູ້ສະໝັກຢ່າງກົງໄປກົງມາ, ເຮັດໃຫ້ບັນຍາກາດເຕັມໄປດ້ວຍບັນຍາກາດທີ່ຟົດຟື້ນ. ໃນຕອນທ້າຍ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ຕາງໜ້າໃຫ້ຄະນະຜູ້ສະໝັກໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນພາຍໃນບ້ານ ຈົ່ງພ້ອມກັນໄປໃຊ້ສິດປ່ອນບັດໃນວັນເລືອກຕັ້ງ ໃຫ້ບັນລຸຕາມສີ່ຄາດໝາຍທີ່ວາງໄວ້, ພ້ອມທັງເນັ້ນໃຫ້ພໍ່ແມ່ປະຊາຊົນພິຈາລະນາຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຮັກຊາດ ແລະ ຮັກປະຊາຊົນຢ່າງແທ້ຈິງ, ເພື່ອເຂົ້າໄປເຮັດໜ້າທີ່ກະບອກສຽງປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນໃນສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ມີຜົນສັກສິດຂຶ້ນເລື້ອຍໆ. ສຳລັບບ້ານແສນເມືອງ ແມ່ນໜ່ວຍປ່ອນບັດທີ 25 ມີຈຳນວນພົນ 965 ຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 635 ຄົນ, ຍິງ 323 ຄົນ.